ມາແລ້ວທ່ານຜູ້ຊົມ ຖ້ຳກອງລໍ. ດຽວພໍ່ບັກຫຼັ່ງອີຕາຕຸ້ຍຈະພາເຂົ້າໄປທ່ຽວຊົມຢູ່ດ້ານໃນເນາະ. ໄປ ຂີ່ລົດຈັກມາມື້ນີ້ ທ່ານຜູ້ຊົມ. ມື້ນີ້ພໍ່ບັກຫຼັ່ງພາທ່ຽວ ຈະພາມາທ່ຽວຖ້ຳກອງລໍ ຈະເປີດຖ້ຳໃໝ່ ໄປອຸໂມງຖ້ຳໃໝ່. ມາ ນຳມາ. ເດີນທາງຈາກນະຄອນຫຼວງວຽງຈັນມາປະມານ ພໍດີ 300 ປະມານ 300 ຫາ 320 ກິໂລແມັດ ມາຮອດຖ້ຳກອງລໍ. ທາງຍ່າງເຂົ້າໄປກໍເຫັນນ້ຳແຫ້ງຫຼາຍເດ້ ມາຊ່ວງນີ້ນ້ຳແຫ້ງຫຼາຍ. ຍ່າງມາ ຊິຮອດປາກຖ້ຳແລ້ວ. ປ່ອຍເບິ່ງປາໄດ້ໄໝ? ຮະ? ປ່ອຍເບິ່ງປາໄດ້. ຈັກໜ້ອຍເຂົາມາເບິ່ງເນາະ. ໄປຫຼາຍ. ໂອ້ຍ ໄປທ່ຽວມັນໜາວ. ຮະ? ໜາວ. ໜາວຫວາ? ມາຮອດທາງປາກຖ້ຳແລ້ວ ຍ່າງເຂົ້າມາ. ພໍ່ບັກຫຼັ່ງພາທ່ຽວນີ້ ທ່ຽວມານີ້ແລ້ວ ແລ້ວກະສວຍຊິອອກໄປທ່າລັງ. ມື້ນີ້ຊິໄປນອນຢູ່ທ່າຝຣັ່ງ. ມາ ມາ ມາ. ມາຫຼິ້ນຖ້ຳນີ້ຢາກໃຫ້ນຸ່ງໂສ້ງຂາສັ້ນ ກັບໃສ່ເກີບແຕະ ເພາະວ່າຈະໄດ້ລົງນ້ຳ ມັນຈະປຽກເນາະ. ເຂົ້າມາປາກຖ້ຳແລ້ວເນາະ ເບິ່ງຄວາມສວຍງາມຂອງປາກຖ້ຳ. ຫີນຍ້ອຍ ຫີນຍ້ອຍ ເອີ້ນວ່າຫີນປູນຍ້ອຍເນາະ. ໂອ້ ບັນຍາກາດນີ້ຄືເກົ່າ. ມາ ມາ. ໂອ້ຍ ລົງໄກໆພຸ້ນ ເຫັນບໍ່ ສະຖານທີ່ທີ່ເຮືອເຮົາ ເຮືອເຮົາຈອດໄວ້. ມາຮອດບ່ອນຂີ່ເຮືອແລ້ວ. ເພິ່ນກຳລັງກຽມເຮືອໃຫ້ເຮົາ. ໄປ ໄປ ຍ່າງ ເຮືອລຳໜຶ່ງ ເພິ່ນອະນຸຍາດໃຫ້ນັ່ງໄດ້ປະມານສາມຄົນ. ໂອເຄ. ມາຮອດແລ້ວ ເຂົ້າມາເບິ່ງປະມານ 5 ນາທີເນາະ ເຂົ້າມານີ້ເນາະ ເຂົ້າມາ 5 ນາທີຈະເຈີຖ້ຳ ເຂົາເອີ້ນວ່າຖ້ຳສອງ ຖ້ຳກອງລໍສອງ ເພາະວ່າເພິ່ນຫາກໍເປີດ ຫາກໍຄົ້ນພົບເນາະ ຫາກໍຄົ້ນພົບແລ້ວກໍເປີດ. ແມ່ນວ່າເພິ່ນໄດ້ຍິນເພິ່ນວ່າມີອີກປະມານແປດເກົ້າຈຸດແມ່ນບໍ່ອ້າຍ? ແປດເກົ້າຈຸດທີ່ຍັງບໍ່ທັນໄດ້ເປີດ ແຕ່ໂຕນີ້ເພິ່ນເປີດແລ້ວເນາະ ເພິ່ນຫາກໍເຮັດໃໝ່ ຂົວເຫຼັກ. ມາແລ້ວພີ່ນ້ອງ ຮອດໃຈກາງຖ້ຳແລ້ວ ຖ້ຳຫີນຍ້ອຍເນາະ ງາມໆເນາະ ເບິ່ງວິວ ງາມເລີຍເນາະ ເພິ່ນຫາກໍຄົ້ນພົບ ໄດ້ຫາກໍເປີດເນາະ. ໂຕນັ້ນຄິດວ່າແມ່ນຫີນເພດານຖະຫຼົ່ມເວີຍເນາະ ໂຕນັ້ນຄິດວ່າແມ່ນເພດານຖະຫຼົ່ມ ໂຕນີ້ຍັງຄົງທຳມະຊາດເລີຍ ສວຍໆງາມໆ ຍ່າງມາເລີຍ ຍ່າງມາ ຕາກ້ອງຢ້ານເຈັບຕີນເລີຍເນາະ ເພາະວ່າເພິ່ນເຮັດບັນໄດເຫຼັກ ເພິ່ນບໍ່ໃສ່ເກີບມາ. ງາມໆ ອັນນີ້ຄືທຳມະຊາດເລີຍເນາະ. ໂອ້ ສະແດງວ່າຕົກ ຕົກລົງມາແຕ່ເທິງນີ້ນີ້. ເພິ່ນຫາກໍເປີດ ອັນນັ້ນ ບັນໄດກັບອັນນັ້ນ ທາງຍ່າງນີ້ຍັງຂິວໆຢູ່ ຖືວ່າເປັນຮູບ ເຮົານີ້ຖືວ່າເປັນຮູບນັ້ນນະ ເປັນກຸ່ມແລກໆ ຫຼືວ່າກຸ່ມທຳອິດ ເກືອບເປັນກຸ່ມທຳອິດເນາະ ອ້າຍເນາະ ທີ່ມາໄດ້ມາຊົມເນາະ. ຄວາມງາມ ໂອ້ຍ ມະຫັດສະຈັນ. ມາຈິ ແລ້ວຂຶ້ນໄປນີ້ຍັງງາມກວ່ານີ້ອີກ. ເຂົ້າໄປໄດ້ບໍ່ດີຫວາ? ແຕ່ນີ້ເພິ່ນບໍ່ທັນເປີດໃຫ້ເຂົ້າໄປຕິ? ບໍ່ທັນໄດ້ເຮັດບັນໄດຂຶ້ນ. ໂອ້ ຕ້ອງເຮັດຕໍ່ອີກ. ໂອ້ ງາມບໍ່ພີ່ນ້ອງ? ງາມບໍ່? ງາມ ດຽວມາເບິ່ງໄດ້ເນາະ ລາວທ່ຽວລາວ ຈັດໄປເລີຍ. ເງິນບໍ່ຮົ່ວໄຫຼໄປຕ່າງປະເທດເນາະ. ທຳມະຊາດບ້ານເຮົາງາມ. ອ້າຍ ໂຕນີ້ມັນຖະຫຼົ່ມດົນ ຖະຫຼົ່ມດົນແລ້ວຫວາ? ຮະ? ໂຕນີ້ອ້າຍ ໂອ້ ໄດ້ອອກມາແລ້ວເນາະ. ໃຊ້ເວລາເຂົ້າໄປຈຸດສອງ ຂີ່ເຮືອເຂົ້າໄປ 5 ນາທີ ທ່ຽວຊົມປະມານ 15 ນາທີ ກັບມາ ໃຊ້ເວລາຢູ່ 25 ນາທີ ຫຼືວ່າເຄິ່ງຊົ່ວໂມງ. ຈຸດທີສອງ ຖ້ຳສອງເນາະ ເພິ່ນຫາກະພົບ ງາມຫຼາຍ. ດຽວອອກຈາກນີ້ແລ້ວ ເຮົາຈະໄປເກືອປາເນາະ ເປັນວັງສະຫງວນຢູ່ຕໍ່ໜ້າຖ້ຳເລີຍເນາະ. ເອົາ ຕໍ່ໄປທາງໜ້າເລີຍ ດຽວເປັນເກືອປາ. ມາຮອດໜ້າຖ້ຳແລ້ວ ຮອດເກືອປາເນາະ Fish area ຄັນເຂົາເຈົ້າເວົ້າພາສາອັງກິດໄດ້ເນາະ. ມັນຊື່ຫົວອາຫານ ເອົາ ເອົາເລີຍ ເອົາເລີຍ ເອົາເລີຍ. ນີ້ບໍ່ ຍົກ ມີລູກທົວສອງຄົນມື້ນີ້. ຂອບໃຈທ່ານປະທານ 4x4. ໂອ້ຍ ຫຼົງເດ້ນີ້ ຫຼົງ. ເອົາ ຍົກ ອ້າວ ໂອ້ ເອົາລະໝົດພ້ອມໄດ໋. ອັນນີ້ເທົ່າໃດເນາະ ລາຄາເດ້? 10,000 ກີບ 10,000 ກີບ. ໂອ້ 10,000 ກີບ ຊື້ໄດ້ເນາະ ຮັກສາ ທຸກໂລກເລີຍ. ໄປ ເວົ້າແລ້ວກໍໄປ ມາເບິ່ງປາ ເບິ່ງປາໄດ້ເນາະ. ໂອ້ໂຫ ກໍດຽວວ່າໃບໄມ້ຊະດອກ ປາເນາະ ມັນກໍດຽວວ່າໃບໄມ້ນີ້. ໂອ້ ປາ ເບິ່ງເນາະ ເບິ່ງເນາະ. ທາງໃດທີ່ອັນນັ້ນນະ ອີກປະມານປີໜຶ່ງເນາະ ມັນຈະໂຕປະມານ 3 ກິໂລ. ໂຕນີ້ປະມານ 2 ໂລ. ໂອ້ຍ ມັນເກີນໄປເລີຍ. ເອົາ ງາມເນາະ ອັນນີ້ກໍເປັນທຳມະຊາດ. ໂອ້ ປີ້ງ ສູ່ນັກທ່ອງທ່ຽວເຮົາ ປີ້ງກັບສົ້ມຜັກເນາະ. ກອງເລາະ ກອງເລາະ. ຄວາມໝາຍຄື ຄວາມໝາຍທີໜຶ່ງລະແມ່ນຕອນເສິກ ເສິກ ເສິກລະແມ່ນ ມາລໍຢູ່ນີ້ ມາລໍຖ້າຢູ່ນີ້. ອັນທີໜຶ່ງມາລໍຖ້າຢູ່ນີ້ ແລະ ອັນທີສອງບາດນີ້ ອັນທີສອງລະແມ່ນບ້ານກອງເລາະ ບ້ານກອງເລາະ. ເລາະນີ້ມັນຄວາມໝາຍວ່າແນວໃດ? ເລາະກອງ ເລາະກອງຕີເຮົານີ້ ເລາະກອງຕີເຮົາ. ອໍ ເລາະກອງຕີເຮົານີ້ ກອງທອງ ກອງທອງ. ປອງ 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 ປອງນີ້ບໍ່? ບາດຊິເປັນເສິກເພິ່ນກໍເອົາຖິ້ມລົງນ້ຳເດ້. ເປັນເສິກມາເລີຍຖິ້ມ ເສິກ ສະໄໝເສິກຫໍເສິກຄວນພຸ້ນແຫຼະ. ອັນ ໂອ້ ເອົາຖິ້ມກໍໄດ້ນະ. ກ່ອນນີ້ມັນ ໂອ້ ມັນໄດ້ຈັກສະຕະວັດ ມັນສານ ແຕ່ເຊັ່ນແຕ່ຂ້ອຍມາຢູ່ນີ້ກໍຍັງໄດ້ສາມສີ່ສະຕະວັດແລ້ວ. ສາມສີ່ ຫ້ວຍ 300-400 ປີແລ້ວນີ້ ແມ່ນບໍ່? ບໍ່ນ້ອຍໆເດ້ເນາະ. ບໍ່ໄດ້ນ້ອຍ. ໂອ້ ເຮົານີ້ມັນ ລຸ້ນພໍ່ເຖົ້າ ເຮົານີ້ຍັງບໍ່ທັນ ຫາກໍໄດ້ນ້ອຍໆ ທົດສະຕະວັດ. ແລະ ໂຕນີ້ຄຳວ່າເປັນຊື່ມາຈາກຖ້ຳກອງລໍ. ມັນມີຢູ່ສອງ ສອງບັນຫາ ມີສອງບັນຫາ ຫຼື ສອງກໍລະນີໂຕນີ້ເນາະ. ແລ້ວບັດນີ້ເຮັດຈັ່ງໃດເພິ່ນມາຄົ້ນພົບວ່າ ຖ້ຳຟາກອັນກອງລໍ ໄປຊອດບ້ານນາ ບ້ານນາຕານ ໄຮ່ນາຕານ ແລ້ວລ້ຽງເປັດລ້ຽງໄກ່ຢູ່ພຸ້ນ. ໂອ້ ຟາກເບິ່ງນັ້ນ ແມ່ນແຫຼະ. ນ້ຳມັນໄຫຼຝັ່ງນີ້ເນາະ ນ້ຳອອກແກ່ງ ນ້ຳໄຫຼມາແລ້ວເປັດນັ້ນໄຫຼລົງມາ ເປັດ ລັດອອກມາພີ້. ແມ່ນແຫຼະ. ເຂົາເຈົ້າກໍບໍ່ລອດຈັກເທື່ອຖ້ຳ. ໂອ້ ມີມັດກ້າພ້ອມໂຕ. ໂອ້ ແຕ່ກີ້ແມ່ນບໍ່ນີ້? ແຕ່ກີ້ຕອນເຮົາຄ່ອຍມາຄົ້ນພົບ ແຕ່ຄົນຊິໄປຫາດຽວຫັ້ນ. ແຕ່ເຮົາຊິທ່ຽວໄປມາຫາກັນ. ໄປຫາ ໂອ້ ເປັດລອຍມາ ວ່າເຮົາຫາດແລ້ວຄືໄປເອົາກະບອງໄປຫຼາຍໆ ແລ້ວພາຍເຮືອໄປແຫຼະ. ໂອ້ ຕັດສິນໃຈໄປລອງເບິ່ງ ເຂົາເຈົ້າເວົ້າ. ພວກນັ້ນແຫຼະມາ ມີທ້າວກ້າທ້າວຫານ. ໂອ້ ມີ ເຂົາເຈົ້າໄດ້ໃສ່ຊື່ນະ. ຄວາມໝາຍຄື ເຂົາເຈົ້າກ້າເດ້ ກ້າໄປລອງເບິ່ງ. ຄວາມໝາຍຄື ຫຼັງຈາກທີ່ວ່າເຫັນເປັດລອຍມາ ມັດກ້າລອຍມາ ແລ້ວແມ່ນເຮົາມີຄົນເຂົ້າໄປສຳຫຼວດເນາະ. ເລີຍໄດ້ຕັ້ງຊື່ເທົ່ານັ້ນວ່າ ທ້າວກ້າທ້າວຫານ. ສອງຄົນວ່ານີ້. ໂອ້ ສອງທ່ຽວເລີຍເນາະ. ເຮືອພາຍເຮືອ ພາຍເຮືອເຂົ້າໄປ ໄປເປັນລຶ້ມ ບໍ່ຈັກຕາຍ. ໂອ້ ຕາຍເບິດເລີຍດຽວນີ້ ເສຍຊີວິດໄປແລ້ວ ບໍ່ເຫຼືອ. ມັນຊິໄດ້ ເນາະ ບໍ່ເຫຼືອ ບໍ່ເຫຼືອຊາກ. ເຈົ້າ ເຈົ້າ ຂ້ອຍຊິໄປໄດ້ ໄດ້ຈັກປີແລ້ວນີ້ໂຕ? 400-500 ປີ. ອັນທ້າວກ້າທ້າວຫານນີ້ເດ້? ໂອ້ ມັນບໍ່ເຫັນແລ້ວ ທ້າວກ້າທ້າວຫານ. ໂອ້ຍເນາະ ສອງສາມສະຕະວັດ. ແມ່ນວ່າ ແຕ່ວ່າອັນນີ້ເປັນຄຳອັນເລົ່າຕໍ່ໆກັນມາຈາກອັນພໍ່ຕູ້ແມ່ຕູ້ເຮົາ. ແມ່ນແຫຼະ. ໂອ້ ເປັນແບບນີ້ເນາະ ແລ້ວບັດນີ້ກະ ໂອ້ຍ ມັນຄືງາມເດ້ວ່າ ມັນຄືງາມເດ້ວ່າເນາະ. ງາມເດ້ ມີທຳມະຊາດປັ້ນແຕ່ງມາໃຫ້ເຮົາເບິ່ງ. ແມ່ນແຫຼະ. ລູກຫຼານປະຊາຊົນລາວໄດ້ເບິ່ງຍັງບໍ່ພໍເດ້ນີ້ເນາະ ເບິ່ງນີ້ນັກທ່ອງທ່ຽວ ຕ່າງປະເທດມາ ໂທ້ ຖ່າຍຮູບແກັບໆໆນີ້ໄປລົງພຸ້ນ. ຄວາມວ່າຖ້າຂ້ອຍເກືອປານີ້ກໍບໍ່ແມ່ນເກືອໄວ້ກິນຜູ້ເຈົ້າເດ້. ໂອ້ຍ ບໍ່ໃຫ້ກິນໄດ໋. ເກືອໄວ້ໃຫ້ລູກໃຫ້ຫຼານເບິ່ງມັນ. ງາມໆໆ ອະນຸລັກຮັກສາໄວ້. ແມ່ນ. ເຈົ້າກໍກິນ ຂ້ອຍກໍກິນ ເມັດບໍ່ມີ. ແມ່ນ. ແຕ່ວ່າຢ່າແລ້ວນີ້ ໂຕໃຫຍ່ໆ ແລ້ວມີສອງສີ ປາຫຍັງນະ? ປາສອງນັ້ນນະ. ປາສອງນີ້ບໍ່? ຢູ່ຜາຕັ້ງພຸ້ນນັ້ນນະ. ຢູ່ນີ້ມີບໍ່? ມີ ເຫັນຢູ່. ປາສອງເດ້. ໂອ້ ແຕ່ເຮົາໄປເບິ່ງຢູ່ຜາຕັ້ງໂຕໃຫຍ່ຢູ່ພີ້. ເຮີ້ຍນະ. ນ້ອຍນີ້ ນຳພີ້ນະ. ຢູ່ນັ້ນນະ. ອັນນີ້ຄືປະຫວັດຂອງຕູ້ຄຳເນາະ ເພິ່ນເລົ່າມາໃຫ້ເຮົາຟັງວ່າ ເປັນຫຍັງຂ້ອຍໄດ້ຊື່ວ່າຖ້ຳກອງລໍ ແລະ ເປັນຫຍັງຂ້ອຍຄົ້ນພົບເນາະ. ອັນນີ້ ໂອ້ ມັນຫຼາຍຮ້ອຍປີມາ ປະຫວັດອັນນີ້ມາ ປະຫວັດຫຍໍ້ໆເນາະ ປະຫວັດຫຍໍ້ໆນີ້ນະ. ຂອບໃຈຫຼາຍໆ ຂອບໃຈຕູ້ຄຳ. ເຈົ້າ ເຈົ້າ. ໂອ້ຍ ສານຫຍັງນີ້ ຕູ້ຄຳ ສານຫຍັງນີ້ ລືມຖາມ. ຕູ້ຄຳສານກະຕ່າ ຂີ້ເຫຍື້ອ. ຮະ? ກະຕ່າຂີ້ເຫຍື້ອ. ໂອ້ຍ ກະຕ່າຂີ້ເຫຍື້ອ. ເອົາ ໂອເຄ ຂອບໃຈອີກເທື່ອໜຶ່ງ ຕູ້ຄຳ. ເຈົ້າ ເຈົ້າ. ອອກມາແລ້ວທ່ານຜູ້ຊົມ ກັບມາບ່ອນເກົ່າເນາະ. ເຮົາອອກໄປຖ້ຳກອງລໍມາແລ້ວ ງາມຫຼາຍ. ຖ້ຳທີສອງເພິ່ນຄົ້ນພົບໃໝ່ ງາມຫຼາຍ. ໃຊ້ເວລາສັ້ນໆນ້ອຍໆ ເຂົ້າໄປ 5 ນາທີ ອອກ 5 ນາທີ ທ່ຽວຊົມ 15 ນາທີ. ທຣິບໜ້າຈະພາທ່ຽວໃໝ່.